ມື້ນີ້ຊິພາມາເບິ່ງໄກ່ທີ່ຫາກເອົາມາໃໝ່ເນາະ ເປັນໄກ່ຕໍ່ຜູ້ເມຍສີຂາວ. ສຽງຂັນກະສ່ຳນີ້ແຫຼະເນາະ ບໍ່ຄ່ອຍມ່ວນຫຼາຍ ແຕ່ຫາກຖືກໃຈກໍເລີຍເອົາມາເນາະ ໂຕນີ້. ຄວາມງາມກໍບໍ່ປານໃດ ແຕ່ພັດມັກທີ່ຫອນມັນໂຕນີ້ນະ ນີ້ເນາະ ເບິ່ງຫອນມັນເປັນແບບນີ້. ໂດຍລວມຮູບຊົງສ່ວນໂຕແລ້ວຖືວ່າຍັງບໍ່ງາມຫຼາຍ ແຕ່ບັງເອີນເຫັນນີ້ ຫອນມັນນີ້ແຫຼະ ຫອນມັນທາງເທິງພັບ ອັນນີ້ທາງລຸ່ມຕ່າງກະເປີດ ຖືກໃຈຫຼາຍ ກໍເລີຍເອົາມາ. ສຽງຂັນພໍໃຊ້ໄດ້ເນາະ ສຳລັບສ່ວນໂຕແລ້ວກໍຖືວ່າມັກສຽງແບບນີ້ຢູ່ ກໍເລີຍຕັດສິນໃຈເອົາມາລ້ຽງຊະ. ຕອນນີ້ກໍເຫຼືອແຕ່ຫາໄກ່ແມ່ມາປະສົມ ມີໄກ່ຜູ້ເມຍ ມີເຊື້ອສາຍຜູ້ເມຍຢູ່ຕົວແມ່ ແຕ່ວ່າພັດບໍ່ແມ່ນສີຂາວ ກໍຍັງຊິຊອກໆພວກໄກ່ແມ່ສີຂາວມາໃສ່ຢູ່. ເອົາເນາະ ມື້ນີ້ນຳສະເໜີສ່ຳນີ້ໄປກ່ອນເນາະ ມື້ໜ້າມີຈັ່ງໃດກໍຈຶ່ງນຳສະເໜີກັນໃໝ່.